ບາຍດີ. ສະບາຍດີ. ວ່າເປັນໃດນ້ອງປາ ຄວາມຮູ້ສຶກທີ່ວ່ານ້ອງປາໃນການປະກວດໃນປີນີ້ ນ້ອງປາມີຄວາມຮູ້ສຶກທີ່ວ່າສາມາດສ້າງໜ້າປະຫວັດສາດໜ້າໃໝ່ໃຫ້ກັບວົງການນາງງາມລາວ ທີ່ວ່າສາມາດຜ່ານເຂົ້າຮອບ 10 ຄົນສຸດທ້າຍໃນການປະກວດ Miss Universe ໃນປີນີ້ເຈົ້າ? ນ້ອງຮູ້ສຶກດີໃຈ ເພາະວ່າມັນເປັນການສ້າງປະຫວັດສາດໃໝ່ໃຫ້ກັບປະເທດລາວເຮົາ ເພາະວ່າອັນນີ້ກໍເປັນຄັ້ງແລກທີ່ລາວເຮົາໄດ້ເຂົ້າທັອບເນາະ ແລະນ້ອງກໍເປັນຊົນເຜົ່າມົ້ງເນາະ ທີ່ໄດ້ໄປເປັນຕົວແທນໃຫ້ກັບປະເທດລາວເຮົາ ເປັນຕົວແທນໃຫ້ກັບປະເທດລາວ ເຊິ່ງມັນເປັນຄວາມຮູ້ສຶກທີ່ພາກພູມໃຈ ທີ່ໄດ້ເຂົ້າທັອບ ແລ້ວກໍຊິເຮັດໃຫ້ປີຕໍ່ໄປເຂົາເຈົ້າກໍຈະເບິ່ງປະເທດລາວເຮົາຫຼາຍໆຂຶ້ນ ເຊິ່ງມັນເປັນຄວາມດີໃຈທີ່ສຸດເລີຍ. ແມ່ນ ແຕ່ກໍຕ້ອງໄດ້ຂອບໃຈມາທາງເອື້ອຍແພນ ເພັດພະໄທ ເພິ່ນ ທີ່ເພິ່ນໄດ້ເປັນຜູ້ເບິ່ງແຍງສະໜັບສະໜູນທຸກຢ່າງເລີຍ. ຖ້າບໍ່ມີເພິ່ນກໍຈະບໍ່ສາມາດທີ່ຈະເຮັດທຸກຢ່າງໄດ້ ແລ້ວກໍບໍ່ສາມາດມາຮອດຈຸດໆນີ້ໄດ້ເລີຍ. ເຈົ້າ ຄາດຫວັງບໍ່ວ່າຈະເຂົ້າໄດ້ຮອບເລິກຂະໜາດນີ້? ຄາດຫວັງ ເພາະວ່າເຮົາກຽມໂຕເຕັມທີ່ແລ້ວ ເຮົາໄດ້ພັດທະນາ ແລ້ວກໍໄດ້ຊ້ອມຫຼາຍໆຢ່າງ ແລ້ວກໍຄາດຫວັງວ່າຕ້ອງໄດ້ເຂົ້າ. What do you think? What do you think? You in America, in the world stage, and Miss Universe, what do you think? I think it's fantastic. Everybody was so nice, and especially people in America. When I was there, I feel like I'm home. I was like I were home because everybody treat me so good, and the building, the street, the country, it's beautiful. And I would love to visit it again. ເຈົ້າ ເປັນຈັ່ງໃດແດ່ກັບສື່ຕ່າງປະເທດທີ່ເອີ້ນໄດ້ວ່າເຊື້ອເຊີນເຮົາຮ່ວມລາຍການ ຮ່ວມສຳພາດ ຮ່ວມໄປເຖິງໂຄສະນາ ຮູ້ສຶກວ່າຈະປັງຕັ້ງແຕ່ຢຽບແຜ່ນດິນອາເມລິກາເລີຍ? ໂດຍ ກໍຮູ້ສຶກດີໃຈ ຮູ້ສຶກດີໃຈທີ່ເພິ່ນກໍຈັບຕາມອງ ແລະເພິ່ນກໍໄດ້ໃຫ້ການສະໜັບສະໜູນການສຳພາດເວົ້າຕ່າງໆ ກໍມີຄວາມຮູ້ສຶກດີໃຈ. ໂດຍ ແລ້ວຜົມກໍເຊື່ອວ່າ 16 ຄົນສຸດທ້າຍທີ່ເຂົ້າຮອບໄປເນີ້ຍ Dark Room ຫ້ອງມືດຫັ້ນນະ ນ້ອງປາຄົງໄດ້ຕອບໄດ້ດີມາກໆເລີຍ. ຢາກໄດ້ຄຳຕອບຂອງນ້ອງໄດ້ໄໝຄັບ? ໄດ້ຄ່ະ. ນ້ອງຕອບເປັນພາສາລາວເນາະ. ໃນມື້ຫ້ອງດຳນີ້ເພິ່ນກໍຈະຖາມເປັນ personal information ເພາະວ່າເວລາທີ່ເຮົາຂຽນ bio ຂອງເຮົາ ຂໍ້ມູນຂອງເຮົາໃຫ້ເຂົາເຈົ້າຫັ້ນ ເຂົາເຈົ້າຢາກທີ່ຈະໝັ້ນໃຈວ່າເຮົາເປັນຄົນຂຽນແທ້ບໍ່ ແລ້ວເຂົາເຈົ້າກໍຖາມວ່າເປັນຫຍັງເຮົາຈຶ່ງຄິດແບບນີ້ ເປັນຫຍັງເຮົາຈຶ່ງຂຽນແບບນັ້ນລົງໄປ ເຊິ່ງເປັນການອະທິບາຍເພີ່ມເຕີມໃຫ້ເຂົາເຈົ້າເຂົ້າໃຈ ແລ້ວກໍເຫັນໃນມຸມມອງຂອງເຮົາໄດ້ກວ້າງຂຶ້ນ. Okay, Tony Her from Hmong TV Network in USA. What do you say to the young girl that they want to get their dreams like you on the world stage? What do you say? I want to say that if you have a dream, chase your dream, make it come true. Don't just dream, but do it. And especially believe in yourself, because believe in yourself, believe in your guts is something that really important and you need to focus on. If you have dream, go for it. Yeah. ແລະຕອນນີ້ຢາກຈະຝາກຫຍັງເຖິງພໍ່ແມ່ພີ່ນ້ອງຊາວລາວທີ່ມາຮ່ວມຕ້ອນຮັບເຮົາໃນປັດຈຸບັນນີ້? ໂດຍ ຢາກຂໍຂອບໃຈໃຫ້ກັບພີ່ນ້ອງຊາວລາວເຮົາທຸກໆຄົນເລີຍ ແລ້ວກໍຂໍຂອບໃຈກອງເຊຍທຸກຄົນ. ຖ້າບໍ່ມີທຸກຄົນຄອຍເຊຍ ຄອຍໃຫ້ກຳລັງໃຈ ປາກໍຈະບໍ່ມາຮອດຈຸດໆນີ້ຄືກັນ. ເພາະສະນັ້ນ ຂອບໃຈທີ່ທຸກຄົນມາຕ້ອນ, ຂອບໃຈທີ່ທຸກຄົນເປັນກຳລັງໃຈ, ຄອຍສົ່ງພະລັງບວກໃຫ້ກັບນ້ອງປາ. ນ້ອງປາຈະເຮັດໃຫ້ດີ ແລ້ວກໍສູ້ຕໍ່ໄປ. ເຖິງວ່າຈະຈົບໃນມື້ນີ້, ແຕ່ວ່າຍັງເຫຼືອກິດຈະກຳຢ່າງອີກຫຼາຍໆຢ່າງໃນອະນາຄົດທີ່ນ້ອງປາຈະຕ້ອງໄດ້ເຮັດ. ເພາະສະນັ້ນຢ່າລືມຕິດຕາມກັນຕໍ່ໄປເດີ້. ມີຄຳຖາມຫຍັງອີກບໍ່? ໂອເຄ ໃຜຢາກຖາມອີກຫຍັງບໍ່? ໂອເຄ ລາວສະຕາ. ໂອເຄ ໂອເຄເນາະ ໂອເຄເນາະ ໂອເຄ ຂອບໃຈ ໂອເຄ ຖືວ່າຂອບໃຈຫຼາຍໆເນາະ. ດຽວສັ່ງໃຫ້ນ້ອງປາເພິ່ນຝາກຜົນງານທີ່ຈະປະຕິບັດໜ້າທີ່ອີກ 1 ປີຂອງ Miss Universe ນີ້ບັດ. ໂດຍ ການປະຕິບັດໜ້າທີ່ Miss Universe ລາວຂອງນ້ອງເນາະ ກໍຕ້ອງໄດ້ເຮັດວຽກເນາະ ເພິ່ນຈະເປັນພວກງານພຣີເຊັນເຕີບໍ ອີ່ຫຍັງຕ່າງໆ ຫຼືວ່າເປັນຄວາມຝັນຂອງນ້ອງເອງ ນ້ອງກໍຈະບໍ່ປະ ເຊັ່ນພວກໂຮງຮຽນບໍ ຫຼືວ່າສູນບໍ ຫຼືວ່າການສຶກສາການຮຽນຂອງນ້ອງ ນ້ອງກໍຈະບໍ່ປະເຊັ່ນດຽວກັນ. ເຊິ່ງຈະມີກິດຈະກຳຫຼາຍຢ່າງ ມີແຕ່ທຸກຄົນສາມາດຕິດຕາມໄດ້ທາງເພຈ Miss Universe ລາວໄດ້ເລີຍ. ໂດຍ ແລ້ວກະຢາກຂໍຂອບໃຈມາຍັງພີ່ນ້ອງຊາວລາວ ແລ້ວກະຊາວມົ້ງທຸກຄົນທີ່ຢູ່ຕ່າງປະເທດເນາະ ບໍ່ວ່າຈະເປັນປະເທດຫວຽດນາມ ປະເທດຈີນ ປະເທດສະຫະລັດອາເມລິກາ ທຸກໆຄົນທີ່ຢູ່ທຸກແຈມຸມຂອງໂລກນີ້ເລີຍ. ຂອບໃຈທຸກຄົນທີ່ໃຫ້ການສະໜັບສະໜູນ ຄອຍໂຫວດ ຄອຍກົດໄລ ກົດແຊ ໃຫ້ກັບນ້ອງປາເດີ້. ຂອບໃຈທຸກຄົນຫຼາຍໆ. ໂອເຄ ໂອເຄ ຊັ້ນໃຫ້ຝາກເປັນພາສາ. Tawm ntej no ces kuv yuav muab los hais mus ua lus Hmoob yom, kuv xav ua tsaug los rau peb cov niam txiv kwv tij neej tsa txhua leej txhua tus, tsis hais Hmoob tsis hais Nplog, nyob rau ces kaum twg los kuv thov ua tsaug nej ntau ntau vim yog muaj nej pab vote pub rau kuv, pab share pub rau kuv, kuv thiaj li los txog hnub no thiab. Ua tsaug rau nej tshaj plaws, nej cheer kuv, ua tsaug ntau ntau na. Okay, and I wanna say thank you so much for all of you who've been voting for me, rooting for me, and cheering for me. Thank you so much wherever you are. I wanna say thank you very much for supporting me. ໂອເຄ ຮຽບຮ້ອຍເນາະ. ດຽວເຮົາຊິໃຫ້ອັນນ້ອງຖ່າຍຮູບດຽວ, ທຸກຄົນສາມາດຖ່າຍຮູບນ້ອງດຽວໄດ້ເລີຍເນາະ.